ໄດ້ບໍ່? ເອົາແມ່. ປະມານ 80% ຍັງຄືເກົ່າຢູ່ ເຮົາກໍບໍ່ໄດ້ຫັກໄດ້ຫຍັງເນາະ ບໍ່ໄດ້ຫັກໄດ້ກິນ. ໂດຍ ຕົ້ມແລ້ວເດີພີ່ນ້ອງເນາະ ເຂົ້າໂພດຕົ້ມແລ້ວ ແຕ່ວ່າເຮັດກໍຄືມາເໜັບໃສ່ເນາະ ແຕ່ຫ່ວງເກົ່າມັນກໍຍັງຄືເກົ່າ. ເສຍໄດ້ຢູ່ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 15 ແມັດ ຫົກຂະໜາດ ເອົາເບື້ອງຫົກນີ້ແຫຼະ ກໍຫາໝາກແຕງບໍ່ເຫັນ ກິນໝາກເຂືອເດ້. ແຊບບໍ່? ໝາກແຕງ ໃນໄວອາຍຸ 2 ເດືອນປາຍເນາະ ບໍ່ທັນຮອດ 3 ເດືອນ. ອ້າວ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາປີ 2 ພີ່ນ້ອງເອີຍເນາະ. ເອົ້າ ມື້ນີ້ກະມາເຮືອນນ້ອງພິນ ພໍດີອ້າຍແດງລາວສົ່ງຂໍ້ຄວາມຫາແຕ່ເຊົ້າວ່າໃຫ້ຊື້ປູນມາໃຫ້ແດ່ພີ່ນ້ອງເນາະ ປູນບໍ່ພໍ ເພິ່ນຊິມາເທຄັນໄດເນາະ ປູນແດງປູນຂຽວ ແລ້ວກະຢວງຈັບປະຕູ ກະເລີຍແລ່ນເອົາມາໃຫ້ເພິ່ນກ່ອນເນາະ. ໂອເຄເດ້ ມາ ປູນເຮົາມາແລ້ວ. ນ້ອງພິນ ສະບາຍດີເດີ. ໂດຍ ສະບາຍດີ. ໄປໄດ້ຫຼາຍເຕີບ ເຂື່ອງຢູ່ນີ້. ເອົາແມ່ ບໍ່ໄຫວ ແລ້ວນະ. ນ້ຳໜັກ 50 ໂລ ແບກປູນ 50 ໄດ້ຢູ່ເນາະ ແຕ່ປູນມັນບໍ່ຄືສອບເຂົ້າ ສອບເຂົ້າແບກໄດ້ ສອບເຂົ້າ. ໄດ້ຍ້ອນລົດບໍ່ເຈັບເນາະ ໄດ້ເລື່ອງຢູ່. ລືມນ້ຳ. ໃຫ້ຊ່າງໂຕນີ້ ຢວງຈັບປະຕູ ສອງຄູ່ເລີຍເດ້. ສອງບານສອງຄູ່. ໂອເຄ ໃຈ ຂອບໃຈ. ຜູ້ໜຶ່ງຢູ່ເທິງບໍ່? ຢູ່ເທິງ ປິດປະຕູ ແບ່ງວຽກເນາະ. ແມ່ນ. ຂຶ້ນພີ້ບໍ່? ແມ່ນແຫຼະ. ໂອ້ ອອກໄປກັນໄດ້. ສະບາຍດີເດີ. ໂອ້ ເພິ່ນປິດບານ. ກິນນົມ. ສະບາຍດີ. ຮຽບຮ້ອຍແລ້ວ ອັນນີ້ກໍຕິ່ງ. ນີ້ນ້ອງພິນບໍ່ທັນເສັດ ໝົດບ່ອນແລ້ວ ແມ່ນບໍ່? ໝົດແລ້ວ ເບິດແລ້ວ ສະອາດ. ເຈັດບານ ຕົວນີ້ໃສ່ລັອກໃສ່ຢວງ ຮຽບຮ້ອຍ. ໃກ້ຊິຮຽບຮ້ອຍແລ້ວ. ຕິດປະຕູແລ້ວກໍຍັງທາສີເນາະ. ໂອເຄ ອັນນີ້ທາງໃນເນາະ ຮຽບຮ້ອຍແລ້ວ ຍັງແຕ່ປະຕູ. ໂອ້ ໂອ້ my god. ແລ້ວປະມານ 80 ເປີເຊັນ ລົບຫຍັງຮຽບຮ້ອຍເບິດລະ. ຄັນໄດເນາະ ມື້ນີ້ກໍແລ້ວ 85 90 ແລ້ວກໍ 95 ແລ້ວກໍທາສີ 5 ເປີເຊັນ ຈົບ. ຄັນໄດແລ້ວກໍແລ້ວແລ້ວບັດນີ້. ມາ ຍັງຈັກມື້ອ້າຍແດງ ຮຽບຮ້ອຍ ເສັດ? ຍັງອີກມື້ອື່ນ. ມື້ອື່ນຈົບບໍ່? ແມ່ນ ແຕ່ວ່າບໍ່ໄດ້ທາສີເດ້. ທາແລ້ວ ທາມືພຸ້ນແຫຼະ. ຊື້ສີມາ. ດຽວມື້ອື່ນໃຫ້ເພິ່ນຊື້ສີມາໃຫ້ ຄັນເຮົາບໍ່ໄດ້ເຂົ້າກະ ມື້ນີ້ກໍລືມ ຄິດບໍ່ພໍ້. ສີສະແລັກເນາະ ເບິດຈັກປ໋ອງ? ເຮືອນນ້ອງຫາ ພໍດີສອງປ໋ອງ. ປ໋ອງໃຫຍ່ບໍ່? ປ໋ອງສ່ຳໃດ? ປ໋ອງໃຫຍ່ແດ່. ປ໋ອງຕິບເຂົ້າຫັ້ນນະ ຕິບເຂົ້າ. ປ໋ອງຕິບເຂົ້າເນາະ. ປ໋ອງໜຶ່ງ 200,000 ປາຍ 220,000. ໂອເຄ ເອົາ ມື້ອື່ນຊື້ສີມາໃຫ້ ປິດຈົບ ວັດຖຸອຸປະກອນ. ມື້ໃດຊິຂຶ້ນເຮືອນ? ບໍ່ຮູ້. ເອົາ ອີກສອງມື້ແລ້ວ. ບໍ່ຮູ້ຄືກັນ ເບິ່ງກ່ອນ. ມື້ສັນວັນດີບໍ່? ໂດຍ. ວັນຍາມ. ຂຶ້ນມື້ໃດກໍແລ້ວແຕ່ ບັດນີ້ເຮັດໃຫ້ແລ້ວ. ໂດຍ. ຂຶ້ນ ບໍ່ຢາກຂຶ້ນກໍແລ້ວ. ຢາກຂຶ້ນກໍຫັ້ນແຫຼະ ນອນຕອບຕົວເກົ່າ ຍັງນອນຢູ່ພຸ້ນບໍ່? ໂດຍ. ແລ້ວແຕ່ ຝົນຕົກຝົນຮ່ຳກັນ ແລ້ວເດ້ຕົວມັນ. ໄປທຳງານຫາເງິນ ຂາດເດ້. ເຮືອນຊານບ້ານຊ່ອງກໍຫາຍຫ່ວງແລ້ວເຈົ້າ. ໂດຍ. ແຕ່ກ່ອນຢາກໄດ້ເຮືອນ ບັດດຽວນີ້ຢາກໄດ້ຫຍັງບັດ? ຍັງຢາກໄດ້ຫຍັງອີກ? ລົດກໍມີແລ້ວຫັ້ນເດ້. ກໍມີແຫຼະ ມີຫຍັງທີ່ບໍ່ມີຊີວິດ? ຜົວ. ເອົາຜົວຈ່ອຍ ເຮືອນແລ້ວ ໄດ້ເຮືອນແລ້ວ ຜົວຈ່ອຍໄປຢູ່ນຳຜົວເບິດ. ວ່າຕິ. ບໍ່ນາ. ນ້ອງໃໝ່ເດ້ ເຮືອນແລ້ວເອົາຜົວປັບ ຢູ່ນຳຜົວ. ແມ່ນ. ບໍ່ໄປຢູ່ນຳຜົວກໍໄດ້ຕິ? ໄດ້ບໍ່? ອີດ ໄດ້. ແມ່ເພິ່ນວ່າມື້ນັ້ນບໍ່ໃຫ້ໄປຢູ່ນຳຜົວເດັດຂາດ. ອີດທາງນີ້ນະ. ໄດ້. ຄິດວ່າຕ້ອງໄປຢູ່ນຳຜົວຢ່າງດຽວ ຄືຢູ່ແຖວເຊໂປນກັບບ້ານເຈົ້າຄືກັນບໍ່? ບໍ່ແລ້ວ ຕາມໃຈ. ຕາມໃຈເນາະ. ສະດວກຢູ່ໃສກໍຢູ່ຫັ້ນ. ຄືກັນກັບລາວນະ ລາວກໍຕາມໃຈ ໄປຢູ່ນຳຜົວກໍເສຍແພງແດ່ ຢູ່ນຳເມຍກໍບໍ່ແພງປານໃດ ປະມານນັ້ນ. ອາລັກນີ້ເມຍແຕ່ງເດ້ ເມຍແຕ່ງ ບ້ານອ້າຍນີ້ ນີ້ ເມຍແຕ່ງຢູ່ ເມຍແຕ່ງເດ້ ແຕ່ກີ້ ດຽວນີ້ນີ້ບໍ່ໄດ້ແຕ່ງແລ້ວ ບໍ່ໄດ້ແຕ່ງ ແຕ່ກີ້ນີ້ເມຍແຕ່ງ ໄປຢູ່ນຳເມຍ ໄປຢູ່ນຳຜົວ ຜົວແຕ່ງ ໂອ້ ຄັກ ແຕ່ວ່າບໍ່ເອົາປຽບກັນເດ້ ບໍ່ເອົາປຽບກັນ ຍຸຕິທຳເນາະ ແມ່ນ ເພາະວ່າຜູ້ຊາຍເມື່ອຢູ່ນຳເມຍກໍເຫື່ອແຮງເດ້ ຖືໄປ ພໍ່ແມ່ບໍ່ໄດ້ນັ້ນເດ້ ພໍ່ແມ່ລ້ຽງ ເຮົາກໍຕ້ອງມາເຮັດເມຍຢູ່ຫັ້ນແຫຼະ ໄປເຮັດໄປສ້າງ ເມຍແຕ່ງໄປ ໄປຢູ່ນຳຜົວກໍຜົວແຕ່ງເອົາ ຕອນງານແຕ່ງພຸ້ນແຫຼະ ຕອນນີ້ກະງົບປະມານເນາະ 6 ລ້ານ ບໍ່ມີກະຊື້ໃຊ້ຈ່າຍໄປ ມື້ກ່ອນກະຊື້ໄມ້ລ້ານຫ້າ ແລ້ວມື້ກ່ອນໆນີ້ກະຊື້ປ້ອງຫຍັງ ບານປະຕູບໍ ສົມທົບຊ່ວຍບ່າວນົງກະ 7 ແສນ ກະ 2 ລ້ານປາຍ ແລ້ວຊິບວກລົບອີກ ມື້ນີ້ກະຊື້ປູນກັບຢວງກະເບິດ 250,000 ເນາະ ຕອນນີ້ກະໜ້າຈະເຫຼືອຢູ່ປະມານ 2 ລ້ານປາຍນິດໆນີ້ແຫຼະເນາະ ແລ້ວກະດຽວຊື້ສີມາອີກເບິດປະມານສັກ 5 ແສນ ແລ້ວກະເຫຼືອເທົ່າໃດກະຈັ່ງວ່າກັນເນາະ ກະໜ້າຈະເບິດຄົບຈົບຮຽບຮ້ອຍ ແລ້ວກະເຫັນບໍ່ ກະມື້ໃກ້ຊິຂຶ້ນເຮືອນພຸ້ນແຫຼະ ແລ້ວກະເຂົ້າມີບໍ່? ເຂົ້າກິນ ມັນຊິເບິດແລ້ວ ເບິດແລ້ວ ໂດຍ ບາງທີກະຊື້ເຂົ້າສອບໜຶ່ງ ໂດຍ ແລ້ວກະເຫຼືອເທົ່າໃດກະ ຄັນມັນພໍກະຊື້ສອງສອບ ຄັນບໍ່ພໍກະຊື້ສອບໜຶ່ງ ແລ້ວກະເຫຼືອເທົ່າໃດກະມອບໃຫ້ເພິ່ນໄວ້ຊື້ຂອງກິນຂອງຢາກ ເພາະວ່າງົບນຳບ່າວຊາຍກະໜ້າຈະຍັງຢູ່ ຊື້ຂອງກິນຂອງຢາກກະຄືຊິພໍຢູ່ ຈັກ 2-3 ລ້ານເນາະ ເພິ່ນຊື້ຢູ່ນີ້ເບິດຈັກລ້ານ? ບໍ່ຮູ້ ບໍ່ຮູ້ບໍ່? ໂດຍ ຊື້ໄປບໍ່ໄດ້ນັບ ຮະ? ແບບວ່າຊື້ໄປເລີຍບໍ່ໄດ້ນັບ ອໍ ເພາະວ່າເຮັດເລັກໆນ້ອຍໆເນາະ ພໍແລ້ວຮີດແລ້ວຄອງຫັ້ນແຫຼະ ເພິ່ນກະຫາຍາດຕິພີ່ນ້ອງ ລາວກຳລັງທຳງານຢູ່ ສຽງກະຊິດັງແດ່ຈັກໜ່ອຍ. ກໍປະມານນັ້ນພີ່ນ້ອງເນາະ ສຳລັບເຮືອນນ້ອງພິນ. ເອົາໄປສູ່ຫຼານ ຂອບໃຈຫຼາຍໆເດີບ່າວເມກ ຢາກໃຫ້ກິນເອງ ທາງກາງໃຫ້ແມ່ກໍໄດ້. ເອົາ ກໍມີແຕ່ຝາກເຈົ້າຂອບມົກຂອບໃຈເນາະ ທາງເອື້ອຍໃຈດີຄືເກົ່າເນາະ ໂດຍ ຢູ່ອາເມລິກາ. ຂອບບຸນຂອບຄຸນແມ່ຢູ່ອາເມລິກາທີ່ຊ່ອຍລູກມາຕະຫຼອດ ກໍຂໍໃຫ້ຢູ່ດີມີແຮງ ຂໍໃຫ້ປອດໄພ ໄປໃສມາໃສກໍຂໍໃຫ້ປອດໄພ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ສາທຸ ສາທຸ ມາ ໃໝ່ ໂອເຄ. ເປີດພາບມາບັດນີ້ກໍໂຈດມາພີ້ໄດ້ບັດ ຈວດໄປຈວດມາ ໂດຍ ເປີດພາບທາງນີ້ກໍໂປຣໄປທາງນັ້ນ. ເຊົ້ານີ້ກໍງານດ່ວນ ອຸປະກອນບໍ່ພໍກໍຈວດໄປຫານ້ອງພິນ ບັດນີ້ກໍຈວດມາເບິ່ງສວນ ເພາະວ່າໃຫ້ຄົນມາເສຍຫຍ້າ ແຕ່ໄດ້ຍິນແວ່ວໆວ່າຝົນຕົກໜັກ ແຈ້ງແລ້ວນະ ຈົນຊິເຊົາແລ້ວ ຊິກິນອັນນັ້ນ ສາລີດິບ. ໂອ້ ຈະໄດ້ມື້ວານນີ້ກິນສາລີດິບ. ແມ່ນ ອະທິບາຍໄດ້ບໍ່? ດຽວໄປເບິ່ງຢູ່ສວນເນາະ ທີ່ພີ່ນ້ອງວ່າເຮົາກິນສາລີດິບເນາະ ແຕ່ວ່າບໍ່ໄດ້ສະເຫຼີຍພີ່ນ້ອງເນາະ ລືມ ລືມຈົບຄລິບເລີຍ. ຫົວແຕ່ຢາກຫົວ. ເຈົ້າຂອງສວນມາໄຂໃຫ້ ມີຄົນຮັບໃຊ້ແລ້ວ. ຈວດ ມາເບິ່ງກ່ອນ ຝົນອາດຈະຕົກໜັກ. ເອົ້າ ນີ້ໝໍເຮົາກິນສາລີດິບ. ໂອ້ຍ ມື້ເຊົ້ານີ້ໃຫ້ເພິ່ນມາເສຍຫຍ້າແລ້ວ ພີ່ນ້ອງເອີຍເນາະ ເສຍໄດ້ໜ້ອຍດຽວ ຝົນກະໜ່ຳ ກໍເລີຍຢຸດຕິ ບໍ່ໄດ້ເສຍມື້ນີ້. ນີ້ເດ້ ຍັງຄົບຄືເກົ່ານະ ຍັງຄືເກົ່າຢູ່ ເຮົາກໍບໍ່ໄດ້ຫັກໄດ້ຫຍັງເນາະ ບໍ່ໄດ້ຫັກໄດ້ກິນ. ໃບມັນ ໂດຍ ຫັກໃບຍັງຄື ນີ້ຕົວຕົກວ່າໃສ່ ຕົວຕົກຫວາ ຢູ່ພຸ້ນ ຖິ້ມ. ເທົ່ານີ້ນະ ໃຫ້ ຍັງກິນໄດ້ຢູ່ ຕົ້ມແລ້ວເດີພີ່ນ້ອງເນາະ ເຂົ້າໂພດຕົ້ມແລ້ວ ແຕ່ວ່າເຮັດກໍຄືມາເໜັບໃສ່ເນາະ ແຕ່ຮ່ວງເກົ່າມັນກໍຍັງຄືເກົ່າ. ໂອ້ຍ ນີ້ບໍ່ເສຍຫຍ້າ ເສຍຫຍ້ານິດດຽວ ຝົນຕົກ. ໂອ້ ຄັກຢູ່ ເພິ່ນຮຸບຖິ້ມໃຫ້ ເພິ່ນບອກບັດເສຍເລີຍ ຮຸບຖິ້ມອັນນີ້ຄັກ. ເສຍໄດ້ຢູ່ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 15 ແມັດ ໄດ້ຢູ່ 15 ແມັດ ລວງກວ້າງກໍປະມານ 4 ແມັດປາຍ 5 ແມັດ ໄດ້ເທົ່ານີ້ແຫຼະພີ່ນ້ອງເອີຍເນາະ ແຕ່ວ່າເພິ່ນຮຸບຖິ້ມໃຄແນ່ຢູ່. ຫົກຂະໜາດ ເອົາເບື້ອງຫົກນີ້ແຫຼະກ່ອນ ຈັກ ຄັນມັນແດດກໍແລ້ວໄວຢູ່ພີ່ນ້ອງເອີຍ ແຕ່ວ່າຝົນມັນຕົກເນາະ ຫຍ້າແຮງໄວ ແຮງຂຶ້ນໄວ ສີດກໍບໍ່ໄດ້ ສີດຫຍ້າກໍບໍ່ໄດ້ ເພາະວ່າຫຍ້າມັນສູງແຮງ. ກາເຟກໍບໍ່ທັນສູງເທົ່າທີ່ຄວນ ງາມຢູ່ ແຕ່ວ່າມັນສູງ ຫາກໍໄດ້ທັນຮອດຫົວເຂົ່າເນາະ. ບາງກົກເນາະ ບາງກົກກໍຮອດ ແຕ່ບາງກົກກໍຍັງນ້ອຍຢູ່. ຕົວນີ້ລຳໃຫຍ່ນະ. ອັນນີ້ຖືວ່າລອດ ລອດຈາກສັດຕູພືດ ບໍ່ເຈັບກໍບໍ່ສະບາຍເນາະ ໄອ. ໂອ້ ເວລາໄອເຈັບຫົວເລີຍນະ ແຕ່ກຳລັງນະ ກະທົບກະເທືອນເນາະ ມັນກະທົບກະທັງກະເທືອນ. ເບື້ອງນີ້ເອື້ອຍເພິ່ນເສຍແລ້ວເນາະ ຫຼາຍເຕີບ ຍັງແຕ່ສົ້ນເທິງ ເບື້ອງໂນນຫີນມາລຽບໝ່ອງນີ້ ເຂດນີ້ມັນຊຸ່ມແດ່ ເວລາມັນຊຸ່ມປຶບແລ້ວຫຍ້າມັນຂຶ້ນໄວ ແຮງຝົນຕົກແຮງຂຶ້ນພີ່ນ້ອງເອີຍເນາະ. ຄິດວ່າຊິແລ່ນມາເບິ່ງເນາະ ມາຈ່າຍເງິນ ແຕ່ວ່າບໍ່ໄດ້ພີ່ນ້ອງເອີຍ ຝົນກະໜ່ຳແຕ່ເຊົ້າ ເສຍໄດ້ປະມານຊົ່ວໂມງໜຶ່ງນະວະ ແຕ່ມື້ຖັດໄປພຸ້ນແຫຼະ ແລ້ວກໍຕື່ມໃຫ້ເພິ່ນຈັກ 10 ຈັກ 20 ຈັກຊິເຮັດຈັ່ງໃດເນາະ ມັນເສຍບໍ່ໄດ້ເດ້ ເສຍໄດ້ກໍຢ້ານມັນບໍ່ຕາຍ ແຕ່ຄັນເພິ່ນຮຸບນີ້ກໍໂອເຄຢູ່ ແມ່ນ ຄົນເກົ່າ ຟັງເບິ່ງພີ່ນ້ອງເອີຍເນາະ ແຕ່ວ່າຊິໄດ້ເສຍເກົ່າ ຈັກໜ້ອຍອີກເດືອນໜ້າ ເດືອນຕໍ່ໄປນີ້ແຮງໜັກນະ. ໃຫຍ່ລະ ປີໜຶ່ງຄືຊິໄດ້ເກັບປະມານກົກລະກຳສອງກຳເນາະ. ປີສາມ ປີທີສາມບໍ່ເວົ້າລະພີ່ ໜ້າຈະໄດ້ ແຕ່ຢູ່ເຮືອນ 2 ປີຍັງໄດ້ພຽງນີ້ລະ 3 ປີພໍດີ ພີ້ລະແມັດຫ້າ. ແຕງເກັບອີ່ຫຼີ. ເອີ ໝາກແຕງເກັບອີ່ຫຼີ ເຂົ້າໂພດນີ້ເຮົາເອົາມາແຕ່ຮ້ານ. ໄດ້ກິນເຕີບເດ້ນີ້ ໝາກພິກລະ ກຳລັງເປັນໝາກ ໝາກພິກ ໝາກເຂືອ ແຕ່ວ່າໝາກແຕງນີ້ມັນບໍ່ຄ່ອຍອັນນີ້ປານໃດ ລາວບໍ່ໄດ້ໃສ່ປຸ໋ຍໝາກບໍ? ດອກຫຼາຍ ເຄືອຫຼາຍ ແຕ່ໝາກບໍ່ມີ. ນີ້ໝາກແຕງລາວນີ້ ມັນງາມເດ້ພີ່ນ້ອງເນາະ ແຕ່ວ່າໝາກ ກຳລັງໝາກນະ ບ່ອນມີດອກ ກຳລັງໝາກເດ້. ໝາກບໍ່ຄ່ອຍຫຼາຍນີ້ ກຳລັງຈໍ່ບໍ? ມັນມີແຕ່ດອກຜູ້ຫຼາຍ. ໝາກແຕງໄຮ່ ໝາກແຕງສວນ ປູກໄວ້ຈັກໜ້ອຍກໍພໍໄດ້ກິນແຫຼະ ເປັນໝາກ. ດິນມັນໂອເຄຢູ່ ປູກຫຍັງກໍພໍໄດ້ກິນພີ່ນ້ອງ. ປູກໃໝ່ ຕົວລະລົກເນາະ ບັກເຂືອ ກະວ່າຊິປູກຂາຍນະ ລາວກໍໄດ້. ກາເຟໃຫຍ່ສູງໆ ເສຍບໍ່ໄຫວ ຍາມຝົນມັນຊິສີດຫຍ້າ ແຕ່ມັນຊິສີດບໍ່ໄດ້ ມີແຕ່ເຄື່ອງປູກລາວເຕັມພື້ນທີ່. ເອົາ ກົກນີ້ມັນເປັນຫຍັງ ໃຫຍ່ແລ້ວຍັງເດັດສະໝໍເລ. ເອົາມາໃໝ່ ເດີ ໃສ່ໃໝ່. ແມ່ນບໍ່? ບໍ່ລອດແລ້ວ ເດັດສະໝໍເລ. ສ່ອງຫາໝາກແຕງ ບໍ່ມີນະ ໄດ້ສອງໝາກເມື່ອວານນີ້. ໂອ້ ເກືອ. ໄປສ່ອງຫາໝາກແຕງ. ກົກໃຫຍ່ແທ້. ງາມເປັນສ່ວນໃຫຍ່ ຕົວນີ້ຈິລໍກັດ ແຕ່ວ່າເພິ່ນມາໃສ່ສອງກົກ. ຂ້ອຍມັກຕົວກົກໃຫຍ່ນະ ມັນໃຫຍ່ນະ. ລຳມັນໃຫຍ່ເນາະ ມັນອ້ວນ. ເປັນແມ່ເຮົາຈ້ອຍ. ນີ້ ເຫັດປວກກະຈ້ອຍໆ ບໍ່ໄດ້ກິນປຸ໋ຍບໍ? ແກ້ມກະສັບໃສ່ໄມ້ຫຼາຍຂະໜາດ ຂະໜາດບໍ່ໄດ້ໄຖເດ້ເບິ່ງນີ້ ເປັນຫຍັງກົກໃຫຍ່. ເບິ່ງເທບໂທລະສັບຊື່ ເລນຕົວນີ້ ເລນຕົວນີ້ ຕົວໄປເດ້. ຫຍ້າໄວໆ ຄັນຊິສີດຫຍ້າຊ່ຳນີ້ສີດໄດ້ແລ້ວ ແຕ່ວ່າໃຫ້ມັນຊົວນະ ກະວ່າບໍ່ໄຫວແລ້ວ. ຝົນຕົກຄູ່ມື້ ຄູ່ມື້ເລີຍນະ ຈຳເປັນແຫຼະພີ່ນ້ອງເອີຍ ເສຍບໍ່ໄດ້. ຄືເບິ່ງໝາກແຕງ ຊູມເບິ່ງໝາກແຕງ ບໍ່ໄດ້ດອກ. ໃຫຍ່ເບິດ ປູກເບ້ຍນ້ອຍໆ ແຕ່ວ່າຕອນນີ້ກໍເກືອບວ່າແຊງເບ້ຍໃຫຍ່ສ່ຳພວກເພິ່ນ ເພິ່ນປູກສວນໃກ້ຄຽງເນາະ ຫັ້ນກໍປູກກ່ອນ ແຕ່ວ່າທຽບກັນແລ້ວກໍສົມດຸນເນາະ ທາງນີ້ກໍທັນໝົດແຫຼະ ທາງສວນ ແມ່ນ ທາງສວນໃນພຽງນີ້ຖືວ່າທັນແລ້ວ ເພາະວ່າໃສ່ປຸ໋ຍຫຼາຍລອບ ເພິ່ນອາດຊິໃສ່ປະມານລອບໜຶ່ງ ແຕ່ວ່າເຮົານີ້ສີ່ລອບ ໃສ່ເທື່ອລະໜ້ອຍ ເທື່ອລະໜ້ອຍເນາະ ມັນກະໄດ້ກິນຢູ່ຕະຫຼອດຫັ້ນນະພີ່ນ້ອງເນາະ ມັນບໍ່ໄດ້ກິນບາດດຽວແລ້ວລໍຖ້າດົນໆເນາະ ມັນໄດ້ກິນຢູ່ຕະຫຼອດ ກະໃຫຍ່ເນາະ ໃຫຍ່ໄວ ເທົ່າທີ່ຄວນເນາະ ໄດ້ຕາມທີ່ພໍໃຈຫັ້ນນະ. ເອົາ ກະມີປະມານນັ້ນພີ່ນ້ອງເນາະ ທ່ຽວຈອບສວນແດ່ເນາະ ເພາະວ່າເຮົາກະຢູ່ບໍ່ໄກນີ້ເນາະ ຈັດການສວນເຮົາ ໂຕນີ້ປູກຕື້ນໂພດ ເລີຍຢາກລົ້ມ. ທາງບ່າວເມກກະແລ່ນເບິ່ງງານແດ່ ແລ້ວກະເບິ່ງເຮືອນແດ່ເນາະ ແລ້ວກະເບິ່ງສວນແດ່ ພີ່ນ້ອງເອີຍ. ອັນໃດ? ມະເຂືອ. ອໍ ກິນໄດ້ ໄດ້ຢູ່ ຄັນຢາກ ລອງ ມັນຝາດນະ. ຝາດປາກ. ແມ່ນ ຄິດວ່າມັນໄດ້ເດ້ ພໍເດີເອີຍເດີ. ເຈົ້າຊິກິນບໍ່? ແມ່ນ ກິນຊະ ຝາດປາກ. ຫາໝາກແຕງບໍ່ເຫັນ ກິນມະເຂືອເດ້. ກິນກັບລາບໄຄຢູ່. ແຊບບໍ່? ໃສ່ໝາກແຕງແທນ. ຫາໝາກແຕງບໍ່ພໍ ກິນມະເຂືອ. ສົ້ມກໍມັນແພງເນາະ ຂ້ອຍຊື້ເບຍ. ຮະ? ປົກກະຕິຂ້ອຍເຄີຍຊື້ 10 ພັນ. ໄປຂາຍຢູ່ຫັ້ນ 250,000 ໂອ້. ສົມລາຄາຢູ່ບໍ່? ໂຕນີ້ມັນໄດ້ໃຊ້ຫຼາຍກວ່າມະເຂືອອື່ນເດ້ ອອກແກງ ປີ້ງ ປົ່ນ ຕົ້ມ ຂົ້ວ. ໂອ້ ບໍ່ໄດ້ລະ ຝາດປາກນະ. ເອີ ເພິ່ນເບິ່ງ ນີ້ນະ ລົກກິນຖົ່ວດິນລາວອີກ. ເອົາ ເວລາມັນໃຫຍ່ແລ້ວ ເວລາມັນໃຫຍ່ແລ້ວ ມັນມີແລ້ວຢູ່ໃນນະ ເຮົາຄິດວ່າ ເອົາດິນມາຖົມເລີຍ. ຮຽບຮ້ອຍ ດິນມາຖົມ ທຳອິດເຈົ້າຄິດວ່າມັນບໍ່ງາມ ເຈົ້າຄິດວ່າມັນຕາຍ ມັນບໍ່ຕາຍ. ມັນຄື ຮາກມັນປົ່ງເດ້ ໝາກມັນຊິຫຼາຍ ມັນຊິແຕກຕາມລຳ. ເຄີຍເຮັດຢູ່. ເຄີຍບໍ່ ໄປຖົມອີ່ຫຍັງ? ເຄີຍ ບັດຍາມມັນແກ່ ພື້ລົງດິນ ປົກໄວ້ ແລ້ວຮາກມັນຊິແຕກຫັ້ນນະ ໂຕມັນຊິອອກໝາກຫຼາຍເນາະ ເພາະວ່າອັນນີ້ເປັນຖົ່ວລິສົງ ໄທເອີ້ນ ຝັ່ງໄທເນາະ ແຕ່ຝັ່ງລາວເຮົາເອີ້ນໝາກຖົ່ວດິນ ມັນຢູ່ໃນດິນເນາະ. ໂຕນີ້ສົມບູນແບບ ໃນໄວອາຍຸ 2 ເດືອນປາຍເນາະ ບໍ່ທັນຮອດ 3 ເດືອນ. ເອົາ ໂອເຄ ພີ່ນ້ອງເນາະ ກໍມາເບິ່ງສວນຄືເກົ່າ ແລ້ວກະຊິໄປວຽກຕໍ່ກ່ອນເນາະ ແລ້ວກະ ມາເຮືອນແດ່ ແລ່ນໄປແລ່ນມາເນາະ ເພາະວ່າເຮົາຈັດການບໍລິຫານແທນບໍ່ຕຽງຫັ້ນນະ ພີ່ນ້ອງເນາະ. ຫຍ້າກໍຂຶ້ນໄວໆ ກໍເລີຍໃຫ້ຄົນມາເສຍເນາະ ວັນໜຶ່ງ 170,000 ກໍຖືວ່າຖືກສຸດ ພີ່ນ້ອງເນາະ. ຄັນຫຍ້າຮົກແດ່ກໍຊິເປັນ 190,000 200,000 ຫັ້ນນະ 150,000 ນະບໍ່ມີ ພີ່ນ້ອງເນາະ ຫາຢູ່ໃສກໍບໍ່ມີບ້ານເຮົາ. ຄັນໄປຫານ້ອງເດີມ ນ້ອງສາລີພຸ້ນກໍໄດ້ຢູ່ ແຕ່ວ່າເພື່ອເຮົາຊິຂົນມາທັງເລິກທັງໄກເນາະ ຈັກມີຫຍັງມີຢາກໍບໍ່ງ່າຍອີກເນາະ ກໍເບິດຫຼາຍຄືເກົ່າ ແຕ່ວ່າເຮົາເອົາຄົນພື້ນທີ່ນີ້ກໍຖືກຢູ່ເນາະ ກໍຖືວ່າຖືກ ເພາະເພິ່ນມາເອງເດ້ ເພິ່ນກໍມາແຕ່ເຊົ້າອີກ ເຮົາກໍມີແຕ່ມາຊ່ວຍກໍໄດ້ ມາເບິ່ງນຳ ມາຈ່າຍເງິນເນາະ ແລ້ວກໍຄົນພື້ນທີ່ເບິ່ງ ດັ່ງນັ້ນເຮົາຊິຕື່ນເຊົ້າອີກ ແມ່ນ ຕື່ນແຕ່ເດິກອີກ ບັດນີ້ເພື່ອໄປຮັບຜູ້ນັ້ນແດ່ຜູ້ນີ້ແດ່ເນາະ ຢູ່ ເພື່ອຊິໄດ້ຄົນແຕ່ລະໝ່ອງແຕ່ລະແຈ ເພື່ອຊິມາຮອດສວນ 9 ໂມງ 10 ໂມງຫັ້ນນະ ພີ່ນ້ອງເນາະ. ເຮັດວຽກກໍໜ້ອຍດຽວ ແລ້ວກໍ ແມ່ນ ກໍໄດ້ກັບອີກ ມັນຫຼາຍຢ່າງ. ແຕ່ສຳລັບຢູ່ບ້ານບ່າວເມກນີ້ ລາຄາມັນກໍ 180,000 ເນາະ ມັນກໍຫ່າງກັນບໍ່ຫຼາຍ ແລ້ວເພິ່ນກໍໄດ້ເຮັດວຽກແຕ່ເຊົ້າ ແລ້ວເຮັດວຽກຫຼາຍຊົ່ວໂມງເຕັມເມັດເຕັມໜ່ວຍຫັ້ນນະ ເຮົາກໍບໍ່ເປືອງອີກ ໂດຍ ແລ້ວເຮົາກໍບໍ່ໄດ້ເປືອງຫຼາຍ ກໍໂອເຄເນາະ. ແຕ່ວ່າເຮົາຫຍຸ້ງວຽກຫຍຸ້ງງານກໍທາງນີ້ເບິ່ງໃຫ້ເນາະ ເພາະວ່າມັນໃກ້ກັບເຮືອນບ່າວເມກເນາະ ທາງເອື້ອຍອ້າຍກໍມາເບິ່ງໃຫ້ ມາຊ່ອຍ ກໍສະບາຍຢູ່ເນາະ. ເອົາ ບ່າວເມກກໍຊິຂໍໂຕເນາະ ໄປວຽກຕໍ່ກ່ອນບັດນີ້ເນາະ. ຈັ່ງໃດກໍຂໍຂອບໃຈເນາະ ຂອບຄຸນຂອບຄຸນຫຼາຍເດີ FC ພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມ ແລ້ວກໍເປັນກຳລັງໃຈໃຫ້ເນາະ ໃຫ້ທາງບ່າວເມກພ້ອມດ້ວຍທີມງານ ແລ້ວກໍຕິດຕາມຊ່ອງໃໝ່ເນາະ ດັນຊ່ອງໃໝ່. ຈັ່ງໃດກໍຂໍຂອບໃຈເນາະ ຂອບບຸນຂອບຄຸນຫຼາຍເດີ ຂໍໃຫ້ຢູ່ດີມີແຮງເນາະ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ. ພໍ້ກັນໃໝ່ຄລິບໜ້າ ພີ່ນ້ອງເນາະ ສຳລັບຄລິບນີ້ ສະບາຍດີ.